ນີ້ແຫຼະ ໃຫ້ສັກຢາກະບໍ່ໄດ້ຕົວະແມ່ ບໍ່ໄດ້ຕົວະຂ້ອຍລະວ່າ ເມື່ອກີ້ນີ້ ບໍ່ໄດ້ຕົວະ. ຈົບຈື່ໄດ້ຢ້ານເດ້ເນາະ. ບໍ່ດີລົດ ຝ່າມືໃສ່ກົກຫູຜົວ. ມີແຕ່ວ່າສັກໆ ເອົາໄປລົດດຶກຖິ້ມຂ້າງທາງ ນັ່ງນຳກັນ ມືໃສ່ກົກຫູຜົວ. ບໍ່ໄດ້ເຂົ້າ ບໍ່ໄດ້ປ້າໃຫ້ໄປຜູ້ດຽວເທື່ອ ນີ້ວ່າໄປນຳ ກໍຊິວ່ານັ້ນພຸ້ນນະ. ນັ່ງຢູ່ຖ່າຍຄລິບ ຝ່າມືໃສ່ກົກຫູຜົວ ໄປນະຂ້ອຍ ຂ້ອຍບໍ່ແມ່ນເຈົ້າໄດ້ຊິໂດດເຮືອນ ຂ້ອຍໄດ້ຊິໂດດເຮືອນ. ສະຫຼຸບເມືອນຳຜົວ. ເມືອ ລາວວ່າໃຫ້ເມືອນຳ. ທີແລກບໍ່ຢາກເມືອ. ເອົາ ເພິ່ນວ່າ ເຈົ້າຊິເມືອບໍ່ຜູ້ດຽວເຈົ້າ? ຈັກແຫຼະເພິ່ນນະ. ວ່າຂ້ອຍກໍຄິດຍາກຄືກັນແຫຼະ ເມືອຜູ້ດຽວ. ໄປນຳກັນ ຜົວເມຍຢູ່ໃສກໍຢູ່ນຳກັນ. ຊິເອົາຫຍັງໃຫ້ຂ້ອຍນະ? ໝາກສະຫຼາມ. ເບິ່ງດີໆ ພີ່ນ້ອງເດ້ ຊິເບິ່ງບານໃດ. ຫວານຊ່ຳບໍ່ ຄວາມຮັກເຈົ້າກັບອັນ ກັບບໍ່ເກັ່ງມື້ນີ້. ຕານບໍ່ ແມ່ນກິນກັບເຂົ້າໄດ້. ບໍ່ ເຂົາກິນແລ້ວ. ເອົານະ. ໂຕ ເປີດພາບມາກັບພີ່ນ້ອງເອີຍເນາະ ມືດ ຄືມືດຈົນບໍ່ເຫັນຫຍັງເລີຍ ພີ່ນ້ອງເອີຍເນາະ. ໂຕ ກ່ອນອື່ນເບິດກໍໄດ້ ຂໍກາບທັກທາຍສະບາຍດີພີ່ນ້ອງ ສະບາຍດີ ແລະກະສະຫວັດດີ FC ທຸກຄົນທຸກທ່ານເດີພີ່ນ້ອງເດີ ບໍ່ວ່າຊິຢູ່ພາຍໃນ ແລະກະຢູ່ຕ່າງປະເທດ. ພໍ້ໆກັບຕຸສິດປັນສຸກພີ່ນ້ອງເອີຍ ພໍ້ໆກັນຍາມເດິກໆແດ່ເດີ ມື້ນີ້ເດີພີ່ນ້ອງເນາະ. ກະຄືເກົ່າພີ່ນ້ອງ ມາຫາຄູ່ຮັກ ຄູ່ເຈົ້າບ່າວເຈົ້າສາວປ້າຍແດງ ນ້ອງມະນາວກັບອ້າຍເກດມະນີນັ້ນເອງ ພີ່ນ້ອງເອີຍເນາະ. ກະບໍ່ໄດ້ໄປຫາເພິ່ນເບິດມື້ ໄປວ່າຊັ້ນຊະ ໄປຢູ່ ແຕ່ບໍ່ພໍ້ເພິ່ນຢູ່ນາ ຢູ່ເຮືອນກະບໍ່ພໍ້ພີ່ນ້ອງເນາະ. ຈັກເພິ່ນໄປໃສ ດຽວຊິຂຶ້ນໄປຫາເພິ່ນເອະ ເພິ່ນດູວ່າເພິ່ນມາແຕ່ໃສເນາະ ເບິດມື້ ເພິ່ນໄປໃສ ເພິ່ນເຂົ້າດົງບໍ່ ໄປຫາກິນບໍ່ ຫາໜໍ່ໝອກໜໍ່ໄມ້ບໍ່ ຫຼືວ່າແນວໃດເນາະ. ເພາະວ່າໂທຫາກໍບໍ່ຕິດ ຢ້ານເຂົ້າດົງມັນບໍ່ມີສັນຍານບໍ່ເນາະ. ໄປ ແນວໃດ ເພາະວ່າມື້ອື່ນນີ້ຊິເມືອບໍ່ ຄືວ່າໄດ້ຍິນຂ່າວວ່າຊິເມືອບ້ານທຸກຄົນ. ຕອນນີ້ກໍໄດ້ມາຮອດເຮືອນຊານບ້ານຊ່ອງນີ້ ນີ້ກໍຫ້ອງນ້ຳເນາະ. ມືດຄັບພີ່ນ້ອງ ມືດອີ່ຫຼີ. ເບິ່ງຊິລອງເລັງໄຟມັນຊິເຫັນຢູ່ບໍ່? ເດ້ ຂຶ້ນເທິງເຮືອນ ຂໍອະນຸຍາດຂຶ້ນເຮືອນຂຶ້ນຊານເດີ. ມີລູກແມວສອງໂຕບາດນີ້. ສະບາຍດີ. ສະບາຍດີ. ໄຫ້ຫຍັງຫັ້ນນະ? ຮະ? ໄຫ້ບໍ່? ໂອ້ຍ ໄຫ້ແລ້ວ ເມຍບໍ່ເມືອນຳ. ຄືວ່າກຶກໆຢູ່. ປ່ອຍໃຫ້ເມືອຜູ້ດຽວ. ໂອ້ຍ ເປີດຊ່ຳນີ້ແຫຼະເນາະ ຈັ່ງຮຸ່ງ. ເອົ້າ ບໍ່ໄດ້ເມືອນຳບໍ່? ຄິດວ່າເຮົາຊິບໍ່ເມືອວ່າ ລາວວ່າເມືອເປັນຫຍັງລາວວ່າ. ລາວຢາກໃຫ້ເມືອນຳ ເມືອກໍເມືອວ່າ. ຈົນໄຫ້ເນາະ. ມື້ອື່ນນີ້ແຕ່ວ່າເງິນເດືອນອອກ ລາວກໍເລີຍຊວນເມືອຕິ. ລາວມີເງິນຈ້າງເອົາລົດໃຫ້ເມຍລາວຢູ່ດອກ. ມື້ອື່ນນະ ຈັກຊິແມ່ນຕອນໃດ? ແມ່ນຫຍັງ? ເອົາເງິນເດືອນນະບໍ່? ເງິນເດືອນນະ ຈັກແມ່ນ. ຄັນເຂົ້າແລ້ວເຈ້ເຮຍເພິ່ນໂອນໃຫ້ໂລດບໍ່? ມັນເຂົ້າບັນຊີໂລດຕິ? ເຂົ້າບັນຊີໂລດແລ້ວ ຄັນເພິ່ນບໍ່ໃຫ້ເງິນສົດ. ຄັນໃຫ້ເງິນສົດກໍໃຫ້ຫົວໜ້າງານໂອນໃໝ່ອີກ. ເອົາ ໂອນອີກຕໍ່ໜຶ່ງ. ໂອນອີກຕໍ່ໜຶ່ງ. ຜູ້ເທື່ອເພິ່ນເຄີຍໂອນເຂົ້າບັນຊີໂລດ ເງິນອອກ. ແຕ່ວ່າຜ່ານມາ 2 ເດືອນໄດ້ເງິນສົດ. ເດືອນກ່ອນກັບເດືອນຫວ່າງນີ້ແຫຼະ. ໂອ້ ໄດ້ເງິນສົດ ຈັ່ງວ່າ ໂອ້ຍ ຜູ້ເທື່ອຄືໂອນເຂົ້າ ເປັນຈັ່ງໃດ? ເພິ່ນກໍປ່ຽນຜູ້ຈັດການໃໝ່ນີ້ນະ. ໂອ້ ໂດຍ ໂດຍ ໂດຍ. ພາກັນໄປໃສມື້ນີ້ ຄືບໍ່ເຫັນ ຢູ່ນາກໍບໍ່ເຫັນ? ໄປບຸນທາດ. ຮະ? ໄປບຸນທາດ. ໄປທ່ຽວ. ເອີ ໄປບຸນ ໄປໄຫວ້ທາດ ທາດ ທາດໂພນ ອີຫຍັງ? ທາດໂພນ. ອໍ ທາດໂພນ. ໂອ້ ໂອ້ ຂ້ອຍວ່າເຈົ້າໄປທາດພະນົມ ບໍ່ແມ່ນ? ໂອ້ ໄປທາດໂພນນີ້ ໃກ້ໆນີ້. ຈະໄປທາດພະນົມຍັງບໍ່ໄດ້ມາປານນີ້ນະ. ປານນີ້ນະຕິ ທາງລົງ ຄົນຫຼາຍ ຄົນແຍ່ກັນໄປ. ໂອ້ ປີກາຍນີ້ນະ ແຍ່ກັນ. ໂອ້ ແຕ່ວ່າເຄີຍໄປ. ເຄີຍໄປປີກາຍນີ້. ໂທ້ ໄປກັບແມ່ສອງຄົນ. ໂອ້ ໂທ້ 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 ໄປໂລດ ແຍ່ກັນລົງມາທ່ານນຳ ເພື່ອຊິລົງໄດ້. ໂອ້ຍ ຂີ້ເຕົ້າຫອມກັນກຸບ ດົມເອົາກັນຢູ່ຫັ້ນຕິ. ເອີ ແຍ່ກັນຢູ່ຫັ້ນ. ໂອ້ຍ ຜູ້ບ່າວຜູ້ສາວເຮັດແຍ່ກັນກໍມີ ເຮັດແຍ່ໃກ້ກັນຕິ. ແມ່ນແຫຼະ. ເອີ ຄົນຫຼາຍບໍ່ຢູ່ທາດໂພນ? ຫຼາຍຢູ່ບໍ່ມື້ນີ້? ຫຼາຍຢູ່. ເອີ ໄປກັບໃຜ? ໄປກັບແມ່ ໄປກັບລາວນີ້ ກັບເອື້ອຍບຸນພາໄປ. ໂອ້ ເອີ ແລ້ວພໍຈັ່ງບໍ່ເຫັນ ພີ່ນ້ອງຄິດວ່າເພິ່ນເຂົ້າປ່າເຂົ້າດົງ. ເອີ ໄປເນາະ ຍາມເທດສະການ ປີໜຶ່ງມີເທື່ອໜຶ່ງ. ໄດ້ຫຍັງແດ່? ມີຂອງຝາກໃຫ້ຂ້ອຍຢູ່ບໍ່? ຮະ? ບໍ່ໄດ້ຊື້ຫຍັງມາຝາກບໍ່? ຊື້ປີ້ງໄກ່ມາກິນ ປີ້ງໜຶ່ງ. ຄິດເຫັນໜ້າອ້າຍຢູ່ບໍ່ ເວລາໄປຫຼິ້ນ? ກໍຄິດຢູ່. ເອີ ຍັງວ່າເຫັນແນວແຊບ ເອີ ຊື້ມາຝາກອ້າຍຊິດກ່ອນນະ. ເອີ ບັ້ງຂະຫຼາມເດ້ເນາະ ສ່ວນຫຼາຍເນາະ. ບັ້ງຂະຫຼາມຄືຍັງຢູ່. ມີບໍ່ບັ້ງຂະຫຼາມ? ຍັງບັ້ງໜຶ່ງ. ເອົາບໍ່? ເອີ ໃຊ້ບັ້ງໃຫຍ່ຢູ່ບໍ່? ບໍ່ ເບິ່ງກະ ຈັກຢູ່ໃສເບິ່ງກະ. ຊື້ບໍ່ ຊື້ບັ້ງເຂົ້າຫຼາມບໍ່? ເພງຫຍັງ? ເພງບັ້ງເຂົ້າຫຼາມແມ່ນບໍ່? ຮະ? ໄອ້ຄົນບໍ່ຫຼໍ່ມາຊື້ເຂົ້າຫຼາມ ຂາຍເຂົ້າຫຼາມເນາະ ເພງບັ້ງ ຂາຍເຂົ້າຫຼາມ ເພງຂາຍບັ້ງເຂົ້າຫຼາມຫັ້ນນະ ຮ້ອງບໍ່ເປັນ. ມື້ນີ້ຄັກແນ່ ນ້ຳຕານກ້ອນ. ມື້ນີ້ຄັກແນ່ ເມືອຄັກແນ່ ມື້ນີ້ ນ້ຳຕານກ້ອນ. ຄັກແນ່ ເມືອໄດ້ຄັກແນ່ ແຕ່ວ່າຄັນເມືອຜູ້ດຽວນີ້ ຈັກຊິເມືອຮອດຫຼືບໍ່? ຢາງມ່ວງນັ້ນນະນີ້ ຢາງມ່ວງ. ໂອ້ ຄັນເມືອຜູ້ດຽວນີ້ ອ້າວ ສະບາຍດີເດີ. ໄດ້ຢາງ ບໍ່ມີຢາງ ເອົາມາໂລດ ຢາງນຳມືເຈົ້ານະ. ຄັນເມືອຜູ້ດຽວ ມ່ວງນະຫວາ ບໍ່ເຜັດ. ບໍ່ ບໍ່ໄດ້ເອົາດອກ ໃຫ້ເອົາມາເບິ່ງຊື່ໆ. ຊິເອົາຫຍັງໃຫ້ຂ້ອຍນະ? ໝາກຂະຫຼາມ. ເອີ ເບິ່ງເດ້ ພີ່ນ້ອງເດ້ ຊີມເບິ່ງບານໃດ. ເອີ ຫວານຊ່ຳບໍ່ ຄວາມຮັກເຈົ້າກັບອັນ ກັບບ່າວເຂັ້ມມື້ນີ້. ຕານເອົາບໍ່? ແມ່ນກິນກັບເຂົ້າໄດ້. ບໍ່ ບໍ່ ເຂົາກິນແລ້ວ. ເອົານະ ຂ້ອຍຖາມໄປຊື່ວ່າໄດ້ຫຍັງແດ່ເດ້ພີ່ນ້ອງ ເຂົ້າຫຼາມ. ບັ້ງເທົ່າໃດນີ້? ຂາຍເປັນບັ້ງບໍ່? ສາມບັ້ງ 20 ສາມບັ້ງ 20 ພັນ. ບໍ່ຊື້. ຄືວ່ານ້ອຍເຂົ້າ ນ້ອຍເຂົ້າເນາະ ບັ້ງເຂົ້າຫຼາມຄຸມື້ນີ້. ນ້ອຍນະ ຕະກີ້ບັ້ງສ່ຳແຂນນີ້ໄດ໋ ຕະກີ້ໄດ໋. ອັນນີ້ພໍດີລື່ນໂປ້ມືໜ້ອຍໜຶ່ງ. ມີຢູ່ ບັ້ງ ຈະບັ້ງເທົ່າໃດ ບັ້ງໃຫຍ່ນະ? ລື່ນໂປ້ມືໜ້ອຍໜຶ່ງ ບັ້ງໃຫຍ່ ລື່ນໂປ້ມືໜ້ອຍໜຶ່ງ. ເອີ ພໍດີເປັນຕາແພງເນາະ ບັ້ງເຂົ້າຫຼາມກໍໄດ້. ເອີ ບັ້ງໃຫຍ່ກໍມີ ບັ້ງນ້ອຍກໍມີ. ມີບັ້ງນ້ອຍ. ເອີ ເອົາໄວ້ ເອົາໄວ້ ເອົາໄວ້. ກິນແລ້ວ ແມ່ນກິນ ໃຫ້ຂ້ອຍຊີມບໍ່ນີ້ນະ? ໃຫ້ຊີມ ຊີມເນາະ. ມັນມີຢາພິດປະຈັກມະນາວ. ບໍ່ມີ ເນາະ ແຕ່ວ່າອ້າຍຮ້າຍຫຼາຍ ອ້າຍຊິດຮ້າຍຫຼາຍ ວາງຢາພິດພີ່ນ້ອງ ເປັນພະຍານຊ່ອຍກັນເດີ. ຢ້ານໄອເດ້. ເອີ ເປັນພະຍານຊ່ອຍກັນເດີ ຂ້ອຍກິນແຕ່ບັ້ງເຂົ້າຫຼາມມະນາວເດີມື້ນີ້ເດີ. ກິນໄອໄວ້ ມັນຫວານເນາະ. ກິນໂລດ ເຈັບທ້ອງ ໄອອີກ ມະນາວໃສ່ຢາຂ້ອຍເດີ. ເອີ ຫາກຍັງບໍ່ໄດ້ແກ້ໄດ້ນະ. ອັນຜ້າເພິ່ນກໍເບິ່ງຄືເຫຼື້ອມ ມັນເປັນແບບເຈ້ຍນະພີ່ນ້ອງ ເຈ້ຍ ເປັນເຈ້ຍເອົາ ເຫຼື້ອມແທ້. ເອີ ເປັນເຈ້ຍເອົາໃຫ້ນະ ເຈ້ຍ. ໄປເບິດເລີຍ ມໍເຕີກໍໄປບໍ່? ບໍ່ ບໍ່ໄດ້ໄປບຸນໄປຫຍັງດອກບໍ່ນະ ໂຮມຈິກຫົວຢ່າງດຽວ. ແຕ່ຊື້ໝວກນະ ຊື້ໝວກມາໃຫ້ແດ່ລະວ່າ. ເອີ ຊື້ໃຫ້ລາວຢູ່ບໍ່? ຊື້. ຊິກໍ່ເຕົ້າປັ້ນເຕົ້າຕົວະ. ນີ້ຊົມເຊີຍເດ້ແບບຊະ ຊົມເຊີຍ. ນາ ຫຼືວ່າເໝືອນນອນນາປັ້ນເຕົ້າ. ນ້ຳກໍມີເນາະ ປັ້ນບໍ່ ເບື້ອງໃດ ເບື້ອງສວນເບື້ອງນັ້ນບໍ່? ເອີ ເອີ ໂຕເກົ່າມັນນະບໍ່? ຂຸດແລ້ວບໍ່ ຂ້າງໂຕເກົ່າມາໜ້ອຍໜຶ່ງ. ເອີ ມະນາວບໍ່ຢູ່ ຂ້ອຍກໍໄປຖ່າຍມໍເຕີແດ່ຊະ ມໍເຕີເຮັດເຕົາບາດນີ້ ຕິດຕາມມໍເຕີມັນແດ່ຊະ. ຂ້ອຍກໍບອກວ່າຢູ່ວ່າເອົາໂຕເກົ່າມັນໜີ. ໂຕເກົ່າ ໂຕ ໂຕເກົ່າໃຊ້ຜູກຜັກ ໃສ່ເລີຍ ເພິ່ນໃຫ້ມາ ຜູກຜັກໃສ່ເລີຍ ໂຕເກົ່າເດ້ ຂ້າງກໍສັງໄພ. ໂຕນັ້ນເພິ່ນ ຄືວ່າມີ ທັບປີນັ້ນ ຄືວ່າມີໝ່ອງເກົ່າ ກະໂຕທັບຫັ້ນແຫຼະ ກໍວ່າຄືບໍ່ເອົາໂຕເກົ່າຫັ້ນ. ໂອ້ ເພິ່ນບໍ່ໃຫ້ທັບ ເພິ່ນບໍ່ໃຫ້ເຮັດຫັ້ນ ມັນຮ້ອນ. ເປັນຫຍັງມັນຮ້ອນ ມີຫຍັງ? ເພິ່ນທ້ວງພິການ. ເອີ ແນວຕາບໍ່ເຫັນ. ເພິ່ນທ້ວງໄດ້ພາກັນໄປທັບນະ ໄປເວົ້າຊິມີຊິເອີຍອີສັງ. ແລ້ວໄປເຮັດຢູ່ຫວ່າງປູກຜັກຫັ້ນ ມັນບໍ່ໄດ້ເປັນຫຍັງບາດນີ້. ໄຂ້ບໍ່? ເປັນຫຍັງຈັ່ງວ່າ? ເອົ້າ ຕອນຜູກເພິ່ນແມ່ນວ່າເອົາຮ້ອນອອກລົນຫັ້ນເດ້. ແຕ່ກີ້ພຸ້ນ. ເອີ ຕອນເອົາໝູໄປປ່ອຍ ເພິ່ນວ່າເປັນອັນ ເບິ່ງແນວລາວຍັງບໍ່ໄດ້ໄປກິນຢາເນາະ ວ່າເປັນລະບົບປະສາດລາວບໍ່ກ່ຽວກັນນະ. ບໍ່ກ່ຽວ ມັນບໍ່ມີນະ. ແຕ່ວ່າພາກັນຊື້ໝູໄປປ່ອຍຖິ້ມ. ບາດນີ້ລົດຍາກມໍເຕີໄດ້ຂຸດຜົງໃໝ່ອີກ. ຂຸດບ່ອນໃໝ່ອີກ. ຂຸດຫຍັບລົງໄປລຸ່ມພຸ້ນແມ່ນຕິ? ບໍ່ ຫຍັບມືທາງພີ້. ເບື້ອງໃດ? ເບື້ອງໃກ້ທາງພຸ້ນບໍ່? ຊິເຮັດເບື້ອງຂຶ້ນເບື້ອງທາງເນາະ. ຂຶ້ນມາທາງພີ້ ທາງກໍຍ່າງອອກມານີ້ ຄືວ່ານີ້ຕົວເກົ່າມັນເນາະ. ໃຫ້ເບິ່ງກົກຕານນະບໍ່? ເບິ່ງກົກຕານນະບໍ່? ບໍ່. ມັນບໍ່ໃກ້ ກອງໄຟຈ້ະ ກອງໄຟຈ້ະບໍ່? ເບື້ອງຫົນທາງນີ້ນະ ທາງເຂົາຍ່າງ. ເອີ ເບື້ອງທາງຫຼວງທາງກຽນພີ້. ທາງກຽນທາງ ເອີ ແຕ່ວ່າແຄມໜອງສາຕົວເກົ່າຫັ້ນນະ. ທາງລົດທ່ຽວພີ້. ເອີ ເອີ ແຕ່ວ່າເຊິ່ງທາງລົດທ່ຽວພີ້ເນາະ. ເອີ ແຕ່ວ່າເຊິ່ງທາງກຽນພີ້. ລາວນອນນາບໍ່ ບໍ່ເອີ? ປັ່ນເຕົາ. ໄປນອນນາ. ເອີ ຢູ່ເຕົາ ແມ່ວ່າເຮັດແດ່ ໃຫ້ແຕ່ແມ່ຫາພື້ນ ວ່າບໍ່ມີຮອດພື້ນວ່າ ເຮັດພໍເວັ້ນບັດຍາມນາສົມບາຍວ່າ ຈຶ່ງວ່າເຮັດພັງມັນກ່ອນ ເພິ່ນວ່າ ແລ້ວມື້ນີ້ອ້າຍເພິ່ນອອກໄປວ່າ ແນ່ ດີແລ້ວ ດີແລ້ວນະ. ໄດ້ 4 ຈົນຊິຮອດ 50 ປີ ອັນແມ່ນປີມັນເຮັດປີ 50 ສອບ. ຫຼາຍໆເຕີບເນາະ. ດີເດ້. ສອບແລ້ວ. ດີແລ້ວ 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 ດີແລ້ວ. ໂອ້ຍ ມີພີ່ອ້າຍຊ່ອຍກັນແຮງໄດ້ໄວ ຊົມເຊີຍອີ່ຫຼີແບບນີ້ພີ່ນ້ອງເອີຍເນາະ. ຄຳໄດ້ລົດໄຖກະໄປເຂົ້າແກ່ເອົາຢູ່ທາງນາລຸງຄຳພຸ້ນເນາະ ດອນທ່ານນະເນາະ ດອນຊ່ວງຊິຂໍເອົາ ຊ່ວງເພິ່ນຊ່ວງຊິໃຫ້ແທ້ເນາະ. ໄມ້ຂີ້ໄດ້ຂີ້ດິ້ວມັນຫັກມັນເຮັດ ເອີ ໄດ້ຢູ່. ເອີ ແຕ່ວ່າມັນແປກມັນແປກ. ເອີ ໄມ້ມັນລົ້ມມັນຫຍັງອະເນາະ. ໄດ້ດອກໄມ້ຂີ້ໄດ້ຂີ້ດິ້ວນະ ເຂົາບໍ່ເອົາດອກ. ເອີ ຂໍເຂົາໃຫ້ ໄມ້ງາມ ແຮງງ່າຍເດ້ ບໍ່ໃຫ້ເດ້. ໂອ້ຍ ຊິມາກັດກັນຕິ. ຄັນໄມ້ງາມຕັ້ງກະໂດຢູ່ກັບໝູ່ກໍບໍ່ໃຫ້ເນາະ. ບໍ່ໃຫ້ແລ້ວ. ເອີ ລາວນອນນາຕິ. ເອີ ລາວເດ້ ມອບໃຫ້ລາວແລ້ວບໍ່? ຜັກຫຍ້າມອບໃຫ້ລາວແລ້ວບໍ່? ມອບແລ້ວບໍ່? ຊິໄປມື້ອື່ນ ເມືອມື້ອື່ນແລ້ວວ່າ. ມອບແລ້ວ ໂອ້ ວ່າເບິ່ງ ມອບໃຫ້ເພິ່ນເບິ່ງເບິດແຫຼະ ຊ້ຳມາເອົາທັງງົວທັງຫຍັງຫັ້ນ ຍາກແດ່ຫັ້ນແຫຼະ. ແມ່ເພິ່ນວ່າຢ້ານວ່າຍາມບ້ານເຮົາເພິ່ນບຸນຫຼາຍຊ້ຳ ເທື່ອລາວໄປຫໍ່ເຂົ້າຕົ້ມ. ແມ່ນ. ໄປບຸນໄປຫຍັງ ເວນກາງເວັນ ບັດລາວບັດບໍ່ໄດ້ຢູ່ເດ້. ວາງໃຈໄດ້ໝໍນັ້ນນະ ຄັນໝໍນີ້ວາງໃຈບໍ່ໄດ້ ຄັນແມ່ໄປຫໍ່ເຂົ້າຕົ້ມ ທຽມມາເລີຍ ນຳກົ້ນເລີຍຕິ. ເອີ ອັນນັ້ນບໍ່ໄດ້ ມັນຢູ່ເທົ່າຄ່ຳໂລດນະ. ກະແນວວ່າເນາະ ໝໍນັ້ນນອກຈາກວ່າຂ້ອຍວ່າບໍ່ແລ້ວ ແມ່ນວ່າຂ້ອຍບໍ່ເຮັດເລີຍຊີ້ນະເນາະ. ຄັນວ່າຂ້ອຍວ່າຮັບປາກວ່າເອີແລ້ວແມ່ນ ອັນຮັບຮອງເນາະ. ຄັນເມືອກໍໄດ້ກິນຢາໄດ້ ວືດກິນຢາແມ່ນແຫຼະ. ຍັງຢູ່ລະວ່າຢາ ຍັງເມົາລົດມື້ນີ້ກະ ຍັງຢູ່ລະວ່າຢາ. ປ້າດວງວ່າ ເບິດແລ້ວ ເຕົາອີບາບພຸ້ນນະ ເພິ່ນວ່າ ບວກໄປຊຸດທາງ. ຫາເບິດ ຄືບໍ່ແວ່ຊື້ສະໄປມື້ນີ້? ບໍ່ໄດ້ແວ່ເດ້ ບໍ່ໄດ້ບອກເພິ່ນ. ຄືບໍ່ເຄາະໃຫ້ລາວແວ່ໃຫ້ແດ່? ໄປຊື້ ຢ້ານມັນ ພຸ້ນລະ ຊື້ຮ້ານນັ້ນພຸ້ນລະ. ຊື້ຢູ່ນອກກະເພື່ອ ຮ້ານນຳເພື່ອນໄດ້ສາ ບໍ່ມີບໍ່ນະ? ໄດ້ຊິຖາມລາວກ່ອນ ຢ້ານລາວບໍ່ໄດ້ເອົາມາ ຢາເມົາຮາກລົດ ເພາະວ່າມັນສ່ວນຫຼາຍລາວເອົາແຕ່ຢາດີໄຂ້ ດີເຈັບທ້ອງ ດີເຈັບຫົວ ດີແກ້ປວດ. ແມ່ນເດ້ ເພາະວ່າຄົນບໍ່ຄ່ອຍຊື້. ເອີ ຄົນມັນບໍ່ໄດ້ເດີນທາງ ຊິເດີນທາງໄປໃສ ຄົນບ້ານໂຄກ ມັນບໍ່ຄືຢູ່ທາງຫຼວງໃດ ມີແຕ່ອົດເອົາເພື່ອຮອດ ຮອດເຊໂນ. ເຊໂນ ເອີ ໂຕກະເມົາເຕີບໜຶ່ງຢູ່ແລ້ວ. ໄດ້ຢູ່ຊ່ຳນະ. ຮະ? ໄດ້ຢູ່ຊ່ຳນະ. ສຳຄັນຢ່າເພິ່ງກິນເຂົ້າເດີ ຄັນກິນເຂົ້າອີ່ມນີ້ ໂອ້ຍ ຂ້ອຍບອກໂລດວ່າ ໄດ້ຮາກໃສ່ລົດຂ້ອຍແນ່ນອນ. ເອີ ຄິດວ່າຂອງບໍ່ໃຫ້ລາວຈອດໃຫ້ແຖວຮ້ານບ້ານພີນນີ້ ຈະວ່າມີ ຢ້ານເອົາໄປຊື້ຢູ່ເຊໂນກໍໄດ້ມື້ອື່ນ ບໍ່ຍາກດອກ. ສະຫຼຸບເມືອນຳຜົວ? ເມືອ ລາວວ່າໃຫ້ເມືອນຳ. ທີແລກບໍ່ຢາກເມືອ. ເອົ້າ ເພິ່ນວ່າ ເຈົ້າຊິເມືອບໍ່ຜູ້ດຽວເຈົ້າ? ຈັກແຫຼະເພິ່ນນະ. ວ່າຂ້ອຍກໍຄິດຍາກຄືກັນແຫຼະ ເມືອຜູ້ດຽວ. ເອີ ໄປນຳກັນ ຜົວເມຍຢູ່ໃສກໍຢູ່ນຳກັນ. ຊິກະວ່າຊິຢູ່ຈັກມື້ນີ້? ແລ້ວແຫຼະ ອີກຫຼາຍກໍ 3-4 ມື້. 3-4 ມື້ເນາະ. ແມ່ນ. ຢ່າງເຫິງກໍປະມານທິດໜຶ່ງຊະ ເພື່ອມາຕຽມງານເດ້ ມັນຊິຮອດໄດ້ເດ້ ອັນ ຊິຮອດແລ້ວໄດ໋ ບັດນີ້ເຫຼືອ 20 ມື້ໜຶ່ງໄດ໋ ຜູກຄໍຕໍ່ແຂນເຈົ້ານະ ເນາະ. ໃກ້ແລ້ວ. ເຮືອນມີຊານແດ່ ເຮືອນຍັງບໍ່ໄດ້ປັດໄດ້ກວາດເນາະ ຕົວໃດມັນຫົກ ແມ່ນ ເກັບໃສ່ກະສອບ ມັນໃສ່ກະຖົງໃສ່ຖິງແມ່ນແດ່. ແມ່ນ. ເຮັດລຽນແມ່ນທັງຫົວພຸ້ນແຫຼະ. ແມ່ນ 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 ແມ່ນຄວາມເຈົ້າ. ມັນອາຍໝູ່ໄດ້ອາຍຸຍ່າງ ແບບນີ້ເນາະ ອັນນີ້ເນາະ. ຍັງບໍ່ໄດ້ມ້ຽນແບບນີ້ກະ ນີ້ເນາະ ສົ່ງເສັງນີ້ໄດ້ເກັບບໍ່ໄດ້. ເກັບບໍ່ໄດ້. ເອີ ອັນແມ່ທິບຖາມມັນ ເຈົ້າຊື້ມາຫຍັງ ອັນນີ້ສັງກະສີ ເຈົ້າວ່າຊິເຮັດຫຍັງອັນນີ້ນະ? ເອົ້າ ສັງກະສີເຫຼືອຫ້ອງນ້ຳປີກາຍນີ້. ເອີ ເຈົ້າຊື້ມາມັນເຫຼືອເດ້ ຕູ້ຊິດ. ເອີ ອັນຂ້ອຍຊື້ມາເນາະ. ເອີ ເຫຼືອແຜ່ນໜຶ່ງເດ້. ກັນວ່າເຈົ້າຊິເຮັດອັນຂ້າງໄກ່ຂ້າງຫຍັງ ຄືບໍ່ເອົາໄປມຸງ ຄືບໍ່ເອົາໄປຂັງໄດ້ບໍ່? ແລ້ວກໍຄອກໄກ່ເອົາອີກມຸງບັດ ຢູ່ນານະ. ຕັດອອກ ໄປເຮັດແລ້ວແຫຼະ. ບໍ່ໄດ້ບໍ່? ຮະ? ຕົ້ມນ້ຳກິນ ໄດ້ດອກ ໄປຕົ້ມນ້ຳກິນຢູ່ນາ ບໍ່ໄດ້ເນາະ. ເອີ ບັດແລ້ວກໍເຮັດໂຕງ ບັດແລ້ວກໍ ຫຼືວ່າແນວໃດ ດີກວ່າ ບໍ່ແມ່ນຫຍັງ ເຮົາໄວ້ຢູ່ເຮືອນ ມັນກໍເຮືອນເຮົາບັດຮົກເນາະ ມີບ່ອນໄວ້ນະ. ເອົາໄວ້ຕົງນະ ຍາມຝົນ. ແນ່ ແມ່ທິບລາວເບິ່ງຄັກຄືຫຍັງເດ້ ຖ່າຍຢູ່ນີ້ເລື້ອຍ ລາວຈົນເຫັນນີ້ລະ. ສັງກະສີແມ່ຊິເຮັດຫຍັງລາວວ່າ ລາວໃຫ້ຖາມແມ່ມະນາວ. ຫ້ອງນ້ຳແລ້ວ ແລ້ວເວົ້າມີວ່າ ລາວວ່າຢາກໃຫ້ເຈົ້າໄດ້ ເຈົ້າວ່າຢ່າຫຼອກກັນໄດ໋. ຫ້ອງນ້ຳ ລາວວ່າເຫຼືອແຜ່ນໜຶ່ງລາວວ່າ ເນາະ. ດີແລ້ວ ບັດນີ້ໄວ້ວາງໃຈໃຫ້ໝໍເຕີເບິ່ງຖ້າ. ແລ້ວເບິດຮຽບຮ້ອຍບໍ່? ປູກເບິດແລ້ວບໍ່ບັດນີ້? ຍັງບໍ່ໄດ້ບານ ຍັງມີເຊພັກແມ່ນຢູ່ແຫຼະ ຍັງບໍ່ໄດ້ຊື້ຂຶ້ນຍັບ. ອື່ນກູຊິວ່າ ແຊ ແລ້ວນະ ຂຸດບໍ່? ຂຸດເບິດແລ້ວວ່າ ເຫຼືອນານດຽວຫັ້ນນະວ່າ ນານຂຸດນະ ແລ້ວເບິດແລ້ວ. ສອງທິດກໍໄດ້ກິນແຫຼະ. ບ້ານໄອ້ຝຸ່ນປົກແລ້ວອະ ມັນຢ້ານມັນບໍ່ອອກແລ້ວອະ. ມັນເປັນເນາະ ໃນມັນຈະຊ່ອຍຢູ່. ປູກຜັກຜູ້ດີແລ້ວ ປູກຜັກບົວໃສ່ຜູ້ດີພໍໄດ້ບັດເນາະ. ແມ່ເວົ້າເລື່ອງຜັກບົວ ຈະບອກໃຫ້ຂ້ອຍເອົາເຂົ້າມາ ຂ້ອຍລືມຊ້ຳ. ບໍ່ໄດ້ ໄປເສຍເຂົ້າມາ ບອກແຊ່ນ້ຳແມ່. ຮະ? ບອກແຊ່ນ້ຳແມ່. ແລ້ວບາດນີ້ບໍ່ໄດ້ເຮັດຫຍັງເລີຍ ເຮົາກໍຄິດພໍ້ນີ້ໄດ໋ນີ້. ເອີ ມື້ອື່ນຈັ່ງເຮັດ. ໂທບອກເຕີ ໂທບອກເຕີແຊ່ນ້ຳ ຍັງ ຂ້ອຍຍັງວ່ານັ້ນນະ ກໍຂ້ອຍຍ່າງອອກມື້ໜ້ານີ້ ບາງທີເພີ້ນໄປທາງອື່ນ ເລື່ອງມັນກໍມີ ແມ່ນອີ່ຫຼີ. ຄືເຮົາຄິດເລື່ອງອື່ນເນາະ ຂ້ອຍກໍເຄີຍເປັນຢູ່ ແລ້ວມາຄິດຊວດນຳຫຼັງ. ເອີ ຈະເວົ້າເລື່ອງຜັກບົວ ເຮົາກໍຄິດພໍ້ນີ້ເດ້. ຂ້ອຍ ຜູ້ເຈົ້າລະວ່າ ຜູ້ເຈົ້າວ່າໄປງານທາດພະນົມແດ່ນີ້ ກໍເລີຍຊິ ຊັ້ນມາແລ້ວແຕ່ເວັນຜູ້ຄິດວ່າ ໂອ້ຍ ເຂົາໄປທາດພະນົມຍັງບໍ່ມາດອກ ມາແຕ່ພູບຸນມານີ້ບຸນ ເນາະ. ແມ່ນ. ຂ້າພະເຈົ້າຊິໄປບໍ່ບຸນທາດໂພນວ່າ ຈັກຢ້ານບໍ່ໄປດອກບຸນນີ້ວ່າ. ໂອ້ ສາວບຸນບໍ່? ແລ້ວລົດເຊົ້ານີ້ລົດ ຖ້າວ່າໄປບໍ່ ເພິ່ນປ້າດວງວ່າຄັນໄປຕອນທ່ຽງ ແລ້ວທັນຮອດທ່ຽງຊ້ຳໄປເຊົ້າ. ໂອ້ ຕອນທ່ຽງເອີຍ ບຸນຊິລົງມາເອົາ ເພິ່ນວ່າ ໄປກໍໄປເທົ່ານັ້ນ ຄັນເກີດກູກໍບໍ່ເຫັນທາດໂພນເທື່ອວ່າ. ເອົາ ທາງ ບໍ່ໄດ້ໂທໃສ່ອ້າຍບໍ່? ບໍ່ ທາງບ້ານລາວເລີຍວ່າ ທາງນັ້ນ ປ້າດວງໂທ ລຸງຄຳໂທເຊົ້ານີ້ວ່າ ອອກບ້ານຫຼິ້ນນຳເຂົາປ້າມຶງນີ້ເດີວ່າ ລຸງ ອັນບອກວ່າຄູນ ບ່າວຄູນວ່າ ໂອ້ຍ ລຸງຄູນບໍ່ຊື່ລາວ? ລຸງຄູນ. ແລ້ວນ້ອງສາວເພິ່ນເມືອຂາຍນ້ຳ ເພິ່ນວ່າບໍ່ມີຄົນ ເພິ່ນວ່າ. ໄປແລ້ວຄົນບໍ່ແມ່ນງ່າຍນຳບຸນເນາະ. ຢ້ານວ່າບ້ານລາວທາງນັ້ນ. ໂອ້ຍ ບ້ານນີ້ ລາວເວົ້າແຕ່ບ້ານນີ້ ເວົ້າແຕ່ບ້ານນີ້ບໍ່? ບໍ່ມີຄົນ ເພິ່ນວ່າ. ແລ້ວປ້າດວງວ່າໄປເຊົ້າ ໄປຮອດເຊົ້ານີ້ ໂອ້ຍ ອາຄູນແຕ່ວ່າຄືນີ້ຄົນຫຼາຍໆ ບໍ່ມີຄົນ ເພິ່ນວ່າ. ເພິ່ນວ່ານ້ອງສາວເພິ່ນມາສົ່ງນ້ຳ ບໍ່ມີຄົນ ເພິ່ນ. ມື້ສຸດທ້າຍບໍ່ມື້ນີ້? ມື້ອື່ນຫວາ? ເພງໃຫຍ່ ມີເພງນ້ອຍ ມື້ອື່ນເນາະ. ຄົນແຍ່ກັນໄປແລ້ວ. ພໍດີຂ້ອຍຊິມີວຽກແດ່ມື້ອື່ນນີ້ ພໍດີເລີຍຊິໄປເອົາຄົນຢູ່ທາງເມືອງຊົນ ພໍດີອອກໄປສົ່ງຢູ່ເຈົ້າເລີຍ ໄປສົ່ງຄົນອາການແບບດຽວກັບມະນາວ ແຕ່ກີ້. ແມ່ຍິງບໍ່? ແມ່ຍິງຄືກັນ ແຕ່ວ່າຊິອາການໜັກກວ່າມະນາວ ແຕ່ວ່າຂ້ອຍເບິ່ງອາການນີ້ແບບດຽວກັນໂລດ ຄຳວ່າລາວບໍ່ໄດ້ຫຼິ້ນ. ມີລູກມີຜົວບໍ່? ເຄີຍມີ. ບັດນີ້ບໍ່ມີ. ບັດນີ້ລາວເປັນພະຍາດແບບມະນາວ ແລ້ວຜົວລາວມາສົ່ງ ມາສົ່ງໄວ້ໃຫ້ພໍ່ໃຫ້ແມ່ລາວ. ອັນ ບ່າວຈິດໄປຖ່າຍລາວຢູ່. ຊື່ໃບເຈົ້າ ສະບາຍ ສະບາຍເຫັນບໍ່? ບໍ່ ສະບາຍຕ່າງຫາກ ສະຕຸ້ຍ. ອັນນີ້ນັ້ນ ອັນບ່າວຈິດນີ້ແຫຼະ ບ່າວຈິດໄປຖ່າຍ ນອນຢູ່ກ້ອງຕາລາງໃສ່ໂສ້ໄວ້ ແບບດຽວກັບມະນາວຕະກີ້. ເອີ ອັນເຮົາເບິ່ງຄລິບຕອນໜຶ່ງຫັ້ນຈັກເນາະ ອັນໃສ່ໂສ້ເພິ່ນໄຫ້ໂອ. ເອີ ເອີ ອັນນັ້ນແລ້ວ ໄຫ້ ພໍ່ລາວຊິຂຶ້ນເທິງເຮືອນ ມຶງຢ່າຂຶ້ນ ມຶງຊິໄປລັກເງິນກູ ມຶງຊິຂຶ້ນລັກເງິນກູ ອັນນີ້ ເຫັນຢູ່ຄລິບໜຶ່ງຕອນນັ້ນນະ ເບິ່ງຢູ່. ຊິໄປເອົາລາວມື້ອື່ນນີ້ ພໍດີອອກໄປສົ່ງເຈົ້າ ແລ້ວກໍໄປເອົາລາວມາ ໄປຝາກບ່ອນດຽວກັບສາວໃບ. ຊິເອົາໄປຝາກບໍ່? ສາວໃບກໍເຊົາໄດ້ເດ້ ສາວໃບກໍ ບໍ່ໄດ້ກິນຢາຕິ? ກິນຢາຫັ້ນແຫຼ້ວ ມັນມີຢາກິນແດ່ບ່ອນຝາກນະ ມັນມີຢາປົວ ມີຢາສັກ ມີແພດ ມີໝໍ ກໍມີແຫຼະ ມີເຈົ້າໜ້າທີ່ຕຳຫຼວດ. ແຕ່ຂ້ອຍກໍບໍ່ໄດ້ໄປຜູ້ດຽວອີກ ມື້ນີ້ຕ້ອງເອົາຕຳຫຼວດໄດ້ໄປນຳ ຢ້ານລາວໂດດລົດເນາະ. ແມ່ນແລ້ວ ໂຕຄົນກໍໂຕໃຫຍ່ແບບມະນາວນີ້. ບັດສາວໃບນັ້ນ ມັນຕັ້ງບໍ່ແມ່ນລາວເປັນນະເນາະ ລາວກິນຢາພ້ອມ. ລາວເສບຢາອັນນະ ລາວເສບຢາ ປົວບັດເຊົາເດ້ເນາະ. ເອົາ ລາວເສບຢາເບາະ ອັນນີ້ກໍບາງທີເຫັນບໍ່ຈິດວ່າ ຄືວ່າລາວໄປທຳງານຢູ່ ເຄີຍໄປທຳງານຢູ່ວຽງຢູ່ຫຍັງແບບ ກໍບໍ່ຮູ້ ຂອງແນວເປັນມາແຕ່ພຸ້ນ ບໍ່ໄດ້ເປັນແບບຢູ່ກັບເຈົ້າຄືມະນາວເດ້. ແຕ່ກີ້ນະ ກໍເຮົາຊິເປັນໜັກນະ ເຮົາໄປຢູ່ວຽງນະ ເຮົາກິນກາເຟ ເຮົາຊົງປະສົມກັນສາມຊອງ ວ່າ ລັອກເລີຍບາດນີ້ ຈັກລັອກເລີຍ. ກິນແບບບໍ່ນອນເລີຍບາດນີ້ ບໍ່ນອນເລີຍ. ຈັກລັອກເລີຍ. ກິນແບບສາມສີ່ມື້ຍັງບໍ່ນອນບໍ່ຫຼັບບາດນີ້ ກິນປະສົມກັນຫຼາຍຊອງ ເລີເລີຍບາດນີ້ຕິ. ໃສ່ຫຼາຍຊອງເດ້ ສາມຊອງສີ່ຊອງ ໃສ່ຈອກດຽວນະ. ຫຼອນ ບໍ່ໄດ້ຫຼອນຕິ? ບໍ່ໄດ້ ບໍ່ຢ້ານແບບຢ້ານກອງຫຼອກກອງຫຼອນມີບໍ່? ບໍ່ ບໍ່ຢ້ານຫະ ຢ້ານຕຳຫຼວດ ນອນບໍ່ຫຼັບ ຫວນຢູ່. ມັນກໍເລີຍເລີເລີຍຕິ. ແບບດຽວກັນ ເຫັນແລ້ວອີ່ຕົນກໍເລີຍວ່າ ເຄື່ອງກໍເລີຍຕິດເລີຍເນາະ ສະຕາດບໍ່ຕິດເລີຍບາດນີ້. ອີ່ຊິຊ່ອຍເອົາບຸນ ຄຳຊິເອົາໄປບ່ອນມະນາວໄປປົວນີ້ພັດ ມະນາວພັດຍັງເວົ້າຮູ້ເລື່ອງເນາະ. ນີ້ບໍ່ຮູ້ຕິ. ຍັງຍົວະໄດ້ເດ້ ມະນາວພັດ ໄປນັ້ນໄປນີ້ ເຮົາຍັງຍົວະ ເຮົາຍັງຈູງແຂນຫັ້ນນີ້ໄດ້ ເຮົາຍັງລະວັງໄດ້ ອັນນີ້ ໂອ້ຍ ແກງນັ້ນແກງນີ້ໃສ່ພໍ່. ອັນຈັກແລ້ວຍັງບໍ່ໄດ້ໄປເຫັນຕົວຈິງ. ແມ່ນແຫຼະ. ຄັນຈັກວ່າຄືມະນາວຕອນນັ້ນກະກັບແມ່ນະຮ້າຍຢູ່ເນາະ ຫາກັບຄົນອື່ນແລ້ວບໍ່ໄດ້ຮ້າຍເດ້. ໃກ້ບໍ່ໄດ້ນີ້ ນັ່ງໃກ້ຊິຜ່າມືພວດໄດ້. ນັ້ນກໍຈັກແລ້ວເນາະ ຍົວະໄປຫັ້ນໄປ ຍົວະໄປຈັກເນາະ ຄົນອື່ນ. ເພາະວ່າ ແຕ່ວ່າຕ້ອງໄດ້ເອົາຕຳຫຼວດໄປນຳໄດ້ ຢ້ານບໍ່ແພ້ລາວ. ຈັກຊິຂັບລົດໂດຍລອມ ບີບຮັດຄໍບໍ່ແຮງເນາະ. ໂອ້ຍ. ລົດເຈືອກລົງຄອງບໍ່ແຮງເດ້ເຮົາ ໂອ້ຍ ໄປຊ່ອຍລົດ ຊິຊ່ອຍໝູ່ຕົວເອງຕາຍລົດບໍ່ແຮງເດ້ເຮີ້ຍ. ກໍເລີຍວ່າຊິເອົາ ອັນແລກ FC ວ່າ ເອົ້າ ວ່າລາວບໍ່ໄດ້ເປັນໂທດເປັນໜີ້ ຄືເອົາຕຳຫຼວດໄປ ໄປເອົາລາວ ຄວາມໝາຍບໍ່ແມ່ນວ່າໄປຈັບລາວ ເອົາແບບວ່າໃຫ້ເພິ່ນລະວັງຫັ້ນນະ. ລະວັງ ແລະອີກຢ່າງກໍເພິ່ນເປັນເຈົ້າໜ້າທີ່. ແມ່ນ ແມ່ນ. ເປັນເຈົ້າໜ້າທີ່. ເຮົາມອບໃຫ້ເພິ່ນດີກວ່າເນາະ. ເກີດເຫດຂຶ້ນມາແລ້ວແຕ່ເພິ່ນ. ແລ້ວແຕ່ເພິ່ນ ແມ່ນ. ກະພໍດີເລີຍວ່າ ພໍດີເຂົາລັອກໄປສົ່ງເຈົ້າ ແລ້ວໄດ້ຄິດເຫັນ ໂອ້ຍ ວ່າໂລກຄ້າຍຄືມະນາວເປັນແທ້ນີ້ວ່າ ໄດ້ໂສ້ຄືກັນອີກ ບໍ່ໄດ້ໃສ່ຮອດສົ້ງຮອດເສື້ອ ຊ່ວງໜຶ່ງບໍ່ຈິດຖ່າຍແກ້ອອກເບິດໂລດ ແມ່ຈົນເອົາອັນຜ້າຕັງເດ້ ຂຶ້ນໄຫ້ໂວກໆ ອັນຄລິບເຈົ້າເວົ້າຫັ້ນແຫຼະ. ນອນນຳພື້ນຕາລ່າງນະ. ນັ້ນແລ້ວ ນັ້ນແລ້ວ ນັ້ນແລ້ວ. ກໍນັ່ງໄກ ນັ່ງໃກ້ບໍ່ໄດ້. ນັ້ນແລ້ວ ເຮືອນກໍຄ້າຍແບບເຮືອນເຈົ້ານີ້ແຫຼະ ຮ້າຍພໍ່ ຮ້າຍແມ່ ຮ້າຍ 3 ປີແລ້ວບໍ່ໄດ້ອາບນ້ຳ ປູ້ ຈັກຊິເປັນແນວໃດມື້ອື່ນນີ້ ຈັກຊິຄຸມ ຈັກວ່າຊິໃຫ້ພໍ່ກັບແມ່ລາວອາບນ້ຳໃຫ້ກ່ອນຈັກແລ້ວນີ້ ມື້ອື່ນນີ້ ແພງຢູ່ຂຶ້ນລົດ ບໍ່ແມ່ນວ່າເຮົາຄຽດລັງກຽດໄດ້ເນາະ ບໍ່ຈັກລາວເວົ້າຂໍໂທດ ຂີ້ຍ່ຽວ ລາວຂີ້ຍ່ຽວຢູ່ຫັ້ນເນາະ. ແມ່ນ. ຂຶ້ນລົດ ຍົວະລາວອາບນ້ຳກ່ອນແລ້ວ. ໃຊ່ ປ່ອຍແມ່ລາວອາບນ້ຳໃຫ້ກ່ອນ. ລອງເບິ່ງ. ບາງທີກໍຊິຄວບຄຸມລາວຢູ່ກະບະບໍ່ ຫຼືວ່າຄຳວ່າຢູ່ໃນຫ້ອງນີ້ກໍແມ່ນ ປາດໂທ້ ເພື່ອເມືອງຊົນເນາະ ເພື່ອຊິມາຮອດເຊໂນ ເມືອງຊົນໂອ້ 2 ຊົ່ວໂມງໃຫ້ນັ່ງລົດ ແຮງຢູ່ນະ ຂໍອະນຸຍາດຂ້ອຍໄດ້ຊິໄປກ່ອນ. ມັນບໍ່ແມ່ນວ່າເຮົາແບບວ່າລັງກຽດຂີ້ດຽດໄດ້ເນາະ ມັນກິ່ນເໝັນເດ້ເນາະ ຢ້ານຊິວ່າ ຄັນວ່າຄົນບໍ່ອາບນ້ຳ ລາວນີ້ເວົ້າບໍ່ແມ່ນວ່າເວົ້າຊະດອກ ຄືເຖິງຂັ້ນແບບ ຄຳວ່ານັ້ນກໍເສຍສະຕິແລ້ວ. ຕ່າງກັບມະນາວເດ້ ມະນາວຍັງອາບນ້ຳໃຫ້ເນາະ ຢາກຮູ້ຈັກສວຍຈັກງາມເດ້ນີ້ນະ ຈັກກະແປ້ງນ້ຳແດງຊິຊື້ໃຫ້ເພິ່ນນະ ຕະກີ້ກະອາບນ້ຳອີ່ສັງຕ່າງ ແຕ່ວ່າລາວມາເປັນບາດຊື່ ຍົວະເອົາເພິ່ນຍັງຢູ່ເດ້ນີ້. ບໍ່ ຄັນເອົາໄປບ່ອນມະນາວ ໄປມຸກນະກະເຊົາ ຂ້ອຍເບິ່ງຜູ້ນີ້ນະ ຕ່າງແຕ່ວ່າບັນຫານີ້ເຮົາຊິເອົາໄປນີ້ມັນ ຢ້ານເດ້. ໂອ້ ຍາກ ຕ້ອງລະດັບສາມຄົນຈັບລາວໄປເດ້ ເວົ້າງ່າຍໆ ບັດນີ້ເຮົາສາມຄົນນີ້ ຄ່າໃຊ້ຈ່າຍເດ້ຊະ ເນາະ. ແມ່ນແລ້ວ. ເຮົາຕ້ອງສະຫຼະ ສົມມຸດວ່າຄືເຈົ້າຄືຂ້ອຍນີ້ ວຽກກໍມີບັດນີ້ ເຮົາໄປກໍຕ້ອງ ຄັນຜູ້ຮັ່ງຜູ້ລວຍບໍ່ ຈ້າງໄປ ພາລູກຂ້ອຍໄປແດ່ ອັນຄັນວ່າຄັນລາວໃຜເປັນເຈົ້າໜ້າທີ່ກໍເນາະ. ແມ່ນ. ຈ້າງຊ່ອຍຂ້ອຍ ຊິຂ້ອຍມີເງິນລະໄດ້ບັດນະ. ອັນນີ້ບັດທຸກຍາກບັດນີ້ ຫັ້ນນະ ເລື່ອງຂອງເລື່ອງນະ ກໍເລີຍວ່າ ເອົາໄປບ່ອນສະບາຍຢູ່ນີ້ກ່ອນ ພໍດີຊິເວົ້າສູ່ມະນາວຟັງກ່ອນນະ ໃຫ້ມະນາວມີສະຕິ ຈະເຫັນບໍ່ ມະນາວອັນຕະລາຍເດ້ ຢ້ານ. ນີ້ແຫຼະ ໃຫ້ສັກຢາກະບໍ່ໄດ້ຕົວະແມ່ ບໍ່ໄດ້ຕົວະຂ້ອຍລະວ່າເມື່ອກີ້ນີ້. ບໍ່ໄດ້ຕົວະ. ຈັບເຈືອຢ້ານເດ້ເນາະ. ບໍ່ດີລົດຝ່າມືໃສ່ກົກຫູຜົວ. ມີແຕ່ວ່າຊັກໆ ເອົາໄປລົດດຶງຖິ້ມຂ້າງທາງ ນັ່ງນຳກັນມືໃສ່ກົກຫູຫົວ ບໍ່ໄດ້ເຂົ້າ ບໍ່ໄດ້ປ້າໃຫ້ໄປຜູ້ດຽວເທື່ອ ນີ້ວ່າໄປນຳ ກໍຊິວ່ານັ້ນພຸ້ນນະ. ນັ່ງຢູ່ທ້າຍຄລິບ ເອົາມືໃສ່ກົກຫູ ໄປນະຂ້ອຍ ຂ້ອຍບໍ່ແມ່ນເຈົ້າໄດ້ຊິໂດດເຮືອນ ຂ້ອຍໄດ້ຊິໂດດເຮືອນ. ເອົາ ພີ່ນ້ອງເອີຍເນາະ ເອົາ ມີແຕ່ມື້ອື່ນກະ ມື້ອື່ນມີແຕ່ວ່າ ຈັ່ງໃດພີ່ນ້ອງ ຕຽມໂຕເນາະ ແຕ່ໜາວແທ້ ພັບເຄື່ອງພັບຂອງແຕ່ຕອນນີ້ເດີ ກາງຄືນເດີ ພັບແມ່ນຢູ່ ຕົວໃດ ພັບໄວ້ໂລດແດ່ ຕົວໃດຊິເອົາໄປ ແລະ ບັດຊິ ບໍ່ໄດ້ຊິໂທຫາ ແລ້ວຊິລົງມາຮັບ ແລະ ເຈົ້າຍ່າງໄປຮັບຢູ່ຫັ້ນ ໝ່ອງເກົ່າຫັ້ນ ກົກຂາມບໍ່? ກົກຂາມ ໝ່ອງນັ້ນ ກົກຂາມຕາມຫາຮັກຫັ້ນແຫຼະ ຢູ່ຫັ້ນແຫຼະ ຍ່າງໄປທາງເຮືອນພຸ້ນໄດ້ກັນ ໃນແຄມນີ້ບໍ່ຕ້ອງກາຍ ແລ້ວແຕ່ວ່າ ຍ່າງໄປຊື່ ຍ່າງໄປເລື້ອຍໆນີ້ເດ້ ຫາກຕອນເຊົ້ານະ ຂ້ອຍວຽກຫຼາຍ ຈັກໂມງສອງໂມງສີ່ຫຍັງ ແຕ່ວ່າຢາກເລືອກພາກັນໄປແຕ່ເຊົ້າມື້ອື່ນນະ ມື້ອື່ນນະອອກແຕ່ເຊົ້າເດີ ມື້ອື່ນເດີ 7 ໂມງເດີ 7 ໂມງ ໄປຍ່າງຂຶ້ນເຮືອນເຈົ້າພຸ້ນບໍ່? 7 ໂມງ ຍ່າງຂຶ້ນພຸ້ນແລ້ວ ຍ່າງຂຶ້ນພຸ້ນແລ້ວ ຍ່າງຊື້ເຂົ້າຊື້ນ້ຳບໍ່ເນາະ 7 ໂມງ 7 ໂມງລະໄປ ແລ້ວກະ ເພາະວ່າອ້າຍສຸກກໍຊິໄປນຳມື້ອື່ນນີ້ ເອົາຕຳຫຼວດໄດ້ໄປນຳ ເມຍລາວເມືອໃດ? ບໍ່ ຍັງຢູ່ເຮືອນນັ້ນແຫຼະ ເຈົ້າ ເຈົ້າເຫັນບໍ່? ຍັງບໍ່ເຫັນບໍ່? ງາມຢູ່ບໍ່? ແຕ່ລາວກໍງາມຢູ່ ຂາວ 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 ເຕ້ຍ ເຂົາໄປບຸນທາດເດ້ ບຸນທາດພະນົມ ຜູ້ຍັງບໍ່ມາຊ້ຳ ຍັງທັນມາບໍ່ນະ? ແມ່ນຄວາມມະນາວ ຄຳມະນາວຮູ້ຈັກເນາະ ມາ ຄຳໄປຍັງບໍ່ມາ ກິນເຂົ້າແລງຍັງມາຮອດເນາະເຈົ້າ ຊ່ຳນີ້ແຫຼະເນາະ ກິນເຂົ້າແລງ ໄປກັບໃຜປີກາຍນີ້? ໄປນຳລົດນັ້ນເດ້ ລົດສາວຕ້ອມນະ ລົດຕະເວດ ລາວມາຊວນເອົາຢູ່ເຮືອນພຸ້ນ ປີນີ້ລາວກໍຊວນຢູ່ ປີນີ້ເອົາໄປ ເຮົາຫາກໍມາຫວ່າງແລງ ຫວ່າງເຈົ້າໂທຫາຂ້ອຍນະ ກາຍເຮືອນຂ້ອຍ ຢ້ານລາວໄປແລ້ວນີ້ ກາຍຜູ້ພັນຈັກລົດເຕັມ ແຊວນີ້ ນີ້ເສົາວັນສອງວັນສີ່ຈັກສ່ຽວ ລົດລາວບໍ່ມີຮອດຕາ ລາວໄປເສີຍ ລາວເຮັດຕາດຽວໜຶ່ງໃນລົດລາວນະ ລາວໄປຄູ່ມື້ໄດ້ກໍເວົ້າ ເທື່ອລາວບໍ່ໄປພຸ້ນ ລາວກໍໄປທາດໂພນ ເກັ່ງແລ້ວເນາະ ໄປເລີຍ ມີແຕ່ເງິນໄດ້ຄ່າລົດ ມີແຕ່ວ່າມີຄົນຊວນລາວໄປ ລາວໄປໂລດ ຜູ້ໜຶ່ງ 400 ວະ ຜູ້ໜຶ່ງ 400 400 ບາດ 400 ບາດແລ້ວ ເອົາ ຜູ້ໜຶ່ງ 200 ແລ້ວວ່າບໍ່? ຈັກລືມເລີຍ 200 200 400 ເນາະ ຄ່າເຮືອຄ່າເຮືອ ພີ່ນ້ອງເອີຍເນາະ ເບິ່ງ ມີແຕ່ວ່າມື້ອື່ນກະເມືອແລ້ວບັດນີ້ເນາະ ມື້ອື່ນມະນາວກະເມືອ ເມືອບ້ານນຳມັນຜົວ ຕຸສິດກະຊິໄປປະຕິບັດໜ້າທີ່ ໄປນຳໂຕສາວອັນນັ້ນມາປິ່ນປົວ ກະຊິຕິດຕາມທັງແມ່ມະນາວກັບທ້າວຕືພີ້ແຫຼະ ຖ້າພີ່ນ້ອງເອີຍ ແລະກະເປັນກຳລັງໃຈໃຫ້ ແລະຕຸສິດກະບອກມະນາວ ບອກ ກະໃນຖານະຊິຮັກແພງຊ່ຳແບບອ້າຍເປັນຫ່ວງນ້ອງແຫຼະພີ່ນ້ອງເອີຍ ຢາກໃຫ້ມີຊີວິດທີ່ດີຂຶ້ນ ຢາກໃຫ້ມີຢູ່ມີກິນຄືໝູ່ຄືຄູ່ຫັ້ນແຫຼະ ຖ້າຜູ້ໃດບໍ່ພໍອົກພໍໃຈກະ ຕຸສິດກະຕ້ອງຂໍໂທດນຳເດີພີ່ນ້ອງເອີຍເນາະ ແຕ່ຖ້າຫາກຜູ້ໃດເປັນຕຸສິດຈະລອງມາເປັນເບິ່ງ ຈະເຂົ້າໃຈຄວາມຮູ້ສຶກເນາະ ເພາະວ່າຕັ້ງແຕ່ຊ່ອຍມະນາວມານີ້ ໂອ້ຍ ເຫັນຄວາມທຸກຍາກລຳບາກ ຢາກໃຫ້ໄດ້ໃຫ້ມີຫັ້ນແຫຼະພີ່ນ້ອງເອີຍ ບອກທຸກຢ່າງ ກະບາງເທື່ອກະຫຼົງຮ້າຍນຳກະມີ ຮ້າຍຍ້ອນຢາກໃຫ້ໄດ້ດີພີ່ນ້ອງເອີຍ ຄືໄປຫັ້ນມານີ້ແຫຼະນີ້ ລົດລາງເຮົາກະຍັງບໍ່ໄດ້ມີນຳໝູ່ຊ້ຳເນາະ ເຈັບເປັນກາງຄ່ຳກາງຄືນກະ ລົດຈັກກະເພື່ອຊິຊອກໄດ້ ຊິຢືມໝູ່ໄດ້ກະບໍ່ແມ່ນຂອງງ່າຍເດ້ເຮີ້ຍ ກາງຄ່ຳກາງຄືນມີຕົວເອງຍັງວ່າ ຊິເກົ່າຊິໃໝ່ກະຍັງວ່າຂອງຕົວເອງ ເຈັບເປັນກາງຄ່ຳກາງຄືນ ຜູ້ຍ່າງກະເພື່ອຊິຮອດຂ້ອຍ ວ່າເພິ່ນວ່າ ມີລົດຈັກກະໄຄແນ່ເນາະ ນີ້ແຫຼະຄືສິ່ງທີ່ຂ້ອຍ ບາງທີກະບອກມະນາວ ບາງຄົນກະວ່າ ໂອ້ຍ FC ວ່າຢ່າບອກແບບວ່າຈູ້ຈີ້ຫຼາຍເນາະ ກະຈັກຊິວ່າຈັ່ງໃດພີ່ນ້ອງເອີຍ ໃຫ້ທຸກຄົນຄິດເອົາແຫຼະເນາະວ່າ ສະພາບຄອບຄົວຂອງນ້ອງມະນາວເປັນຈັ່ງໃດ ແລະຂ້ອຍ ທຸກສິ່ງທຸກຢ່າງທີ່ຂ້ອຍບອກນ້ອງມະນາວນະ ເພື່ອຈຸດປະສົງຕົວໃດ ບໍ່ແມ່ນຂ້ອຍໄດ້ນຳເດ້ ມະນາວກັບຜົວເພິ່ນເນາະ ແຕ່ວ່ານະ ຄ່ອຍເປັນຄ່ອຍໄປເນາະ ມະນາວເນາະ. ປະມານນີ້ແຫຼະ ມີຫຍັງຊິຝາກເຖິງແມ່ທິບບໍ່? ພໍ່ລູບໍ່? ກໍຝາກໃຫ້ແມ່ທິບກັບພໍ່ລູ ໃຫ້ເພິ່ນຢູ່ດີມີແຮງແຫຼະ ເຈັບໄດ້ໄຂ້ມີ ສາທຸ ລ່ຳລວຍ ເບິດທຸກຄົນເນາະ. ຈື່ ມະນາວຈື່ບໍ່ ໃຜແດ່ມະນາວ? ແມ່ເດືອງ ແມ່ນ້ຳທິບ ແມ່ລັດ ແມ່ລັດ ພໍ່ລູ ພໍ່ລູ ພໍ່ຫຍັງກ່ອນເຮັດຫ້ອງນ້ຳ ລືມແລ້ວ ພີ່ອອດ ເອີ ພີ່ອອດເນາະ ແລ້ວກໍແມ່ວຽງ ແລ້ວກໍພີ່ຫຍັງອີກ? ເຮີ້ຍ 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 ເອີ ຜົວນ້ອງແດງ ຊື່ລາວແນວໃດ? ເອີ ອ້າຍຍາ ແລ້ວກໍພໍ່ຮັກຕຸສິດຫັ້ນເນາະ. ລາວບໍ່ອອກຊື່ອອກນາມພີ່ນ້ອງເອີຍ. ຫຼາຍຄົນໃດແພງມະນາວ. ມະນາວຮ້າຍຢູ່ບໍ່? ຄຽດຢູ່ບໍ່ ເວລາອ້າຍບອກ ຄຽດບໍ່? ບໍ່ ບໍ່ຄຽດ. ຈື່ສ່ຳນະ. ແບບຄົນປຸກໃຫ້ຕື່ນເນາະ. ຮ້າຍເພື່ອຢາກໃຫ້ນ້ອງໄດ້ດີພີ່ນ້ອງເອີຍ. ອັນນີ້ສຳລັບຄວາມຄິດຕຸສິດ ຖ້າຜູ້ໃດ FC ຜູ້ໃດຊິຊັງກະແລ້ວແຕ່ ຕຸສິດກະຫ້າມບໍ່ໄດ້ພີ່ນ້ອງເອີຍ. ມັນໜາວໃສ່ນີ້ແຫຼະ ໜາວໃສ່ ຜູ້ໃດກໍນອນເບິ່ງເນາະ ນອນເບິ່ງນຳດອກນຳເລື່ອງໜາວຊະ. ເອົາ ປະມານນີ້ແຫຼະ ຢູ່ພຸ້ນຍັງລົມຢູ່ເນາະ. ຂໍໃຫ້ສົມບູນແບບພີ່ນ້ອງເອີຍເນາະ. ສະບາຍດີເດີ ສະບາຍດີ ສະບາຍດີເດີແມ່ເພິ່ນນຳເດີ. ໄປວ່າຂະໜາມ ມະນາວວາງຢາຂ້ອຍເດີພີ່ນ້ອງ.